ຊີເນາະ ມື້ນີ້ຊິມາທົດລອງກຸມເບິ່ງ ແລ້ວວຽກເນາະ ເຈົ້າເກັບສຽງມາໃຫ້ເນາະ. ເຮົາສັ່ງເກມາສອງອັນເນາະ ດຽວ M8 ໂຕນີ້ເປັນເຫຼັກເນາະ ຢູ່ 10 ເຄິ່ງ 10 ປາຍໜ້ອຍໜຶ່ງ. ມີລົມໃນຖັງ. ໂອ້ ໜ້າຈະຊຶມເນາະນີ້ເນາະ ຈະໄດ້ເຊັກຄືນໃໝ່ແຫຼະ ສູບ 3000 ເນາະ ແຕ່ວ່າເຮົາຍິງໄປຫຼາຍບາດເຕີບ. ລອງມາກຸມມັນກ່ອນ ຄ່ຳແລ້ວ ຕອນນີ້ 7 ໂມງແລ້ວ ເບິ່ງມັນຊິເຫັນບໍ່? ເອົາ ຊິລອງລູກຫົວໂດມກັບຫົວແຫຼມເນາະ ຊິລອງຫົວໂດມກ່ອນ ແລ້ວຈັ່ງຊິໃຫ້ເບິ່ງກຸມເນາະ. ໂອ້ຍ ມັນຍິງຟ້າວເນາະ ມັນມືດ. ໂອ້ຍ ມັນຍັງແຮງຢູ່ລະເນາະ ມັນມືດ ມັນມືດເດ້ ຍິງຟ້າວ. ໂຕນີ້ລູກຫົວແຫຼມເນາະ ລູກມັນຍິງແລ້ວມັນອຽງມາພີ້ນີ້ ມັນຍິງສະຫຼຽງແບບນີ້. ຄັນມັນຊື່ໆແນວນີ້ມັນໜ້າຈະເກາະກຸມດີຢູ່ ເພາະມັນສະຫຼຽງໄປທາງນັ້ນ. ຫົວໂດມນີ້ 19 ເກນ ອັນນີ້ກໍ 19 ເກນຄືກັນ. ໂອ້ ມັນຍັງແຮງຢູ່ນະ ປັບເຂົ້າອີກ ມັນເຫຼືອຢູ່ປະມານ 9 ເນາະ. ຊິຕັ້ງໃໝ່ໄດ້ ແຮງໂພດ. ເຮົາທົດລອງເນາະ ຕັ້ງຢູ່ປະມານ ທີແລກເຮົາຕັ້ງ 6 ເນາະ ມັນຄ່ອຍໂພດເນາະ ມາປັບເຮັດ 9 ເນາະ ອາດຈະພໍດີ. ເຮົາທົດລອງເບິ່ງ ຍິງກໍຟັງສຽງກໍພໍດີຄັກເນາະ. ແຕ່ວ່າມື້ນີ້ກໍຊິບໍ່ທັນໄດ້ລອງກຸມ ຊິລອງເຕີມລົມມັນກ່ອນເນາະ ມື້ອື່ນຈຶ່ງຊິລອງກຸມ. ຍິງລູກ 18 19 ນີ້ພໍດີ. ຍິງ ເຂົາເຈົ້າຍິງ 21 ເນາະ ມັນແຮງໂພດ ໜ້າຈະເຂົາເຈົ້າບໍ່ຮູ້ປັບຮູ້ຈູນເນາະ. ອັນນີ້ເຮົາປັບໃຫ້ຮຽບຮ້ອຍລະ ຍິງລູກ 18 19 ນີ້ກໍໂອເຄລະ. ລອງເບິ່ງເນາະ ເຮົາຈະທົດລອງເຕີມລົມກ່ອນ. ຫວ່າງໜຶ່ງຫັ້ນເຮົາມາປ່ຽນຊູເປີລີນທາງໃນນີ້ເບິດເນາະ ເອົາອອກເບິດເລີຍ ທັງເບື້ອງນີ້ເບື້ອງນີ້. ສຳລັບເກນີ້ມັນຈະເປັນສີດຽວກັນເລີຍເນາະ ທັງເບື້ອງຖັງເບື້ອງເຫຼັກກໍຢ່າມັນເນາະ ບໍ່ເປັນຫຍັງ ບໍ່ມີບັນຫາຫຍັງ ແຕ່ວ່າເບິ່ງໄດ້ຄືກັນ ເພາະວ່າເຮົາສັ່ງມາສຳຮອງໄວ້ໂຕໜຶ່ງ ແຕ່ວ່າເຂົາເຈົ້າວ່າປ່ຽນເບິດເນາະ ເພາະວ່າໂຕເກົ່າມັນບໍ່ຖືກລະ ມັນບໍ່ໄດ້ມາດຕະຖານລະ. ສຳລັບປືນໂຕນີ້ເນາະ ປີເທົ່າໃດ 2016 ຫວາ ເຮົາເບິ່ງຢູ່ໂຕນີ້ເນາະ ປີທີ່ວ່າເຂົາເຈົ້າຜະລິດ ບໍ່ເຫັນ ມັນຢູ່ບ່ອນໃດ ປະມານ ບໍ່ເຫັນເນາະ ວ່າເຫັນຜ່ານໆຕາຢູ່. ມັນຢູ່ຈຸດນີ້ບໍ່ ຢູ່ໃສບໍ່ເນາະ ເບິ່ງ ປະມານນີ້ແຫຼະ ໂຕນີ້ເນາະ. ດຽວລອງເຕີມລົມກ່ອນ. 3000 ເນາະ 3000 ປາຍໜ້ອຍໜຶ່ງ. ເບິ່ງທາງນີ້ເນາະ ປ່ອຍລົມກ່ອນ. ເຮົາໃຊ້ປ້ຳສູບມັນຈະມີນ້ຳຫຼາຍເນາະ ນ້ຳເຂົ້າຖັງ. ນີ້ກໍມີ ສ່ວນຫຼາຍມັນຈະມັກມີນ້ຳ. ໂອ້ ມັນໜ້າຈະຊຶມນີ້ນະເນາະ. ຢູ່ບ່ອນຄລິກເຕີມນີ້ມັນ ຢາງໂອລິງມັນບໍ່ຢາກດີແລ້ວບໍ່ຈັກ. ປ່ຽນແລ້ວ ຊຸບເປີລີນໃສ່ແລ້ວ ໂອເຄແລ້ວນະ ບໍ່ມີຊຶມເນາະ. ເບິ່ງຕົວຈິງປະໄວ້ມື້ອື່ນມາກ່ອນ ຄັນບໍ່ຢູ່ກໍຈະໄດ້ເຮັດ ນີ້ ໃສ່ຊຸບເປີລີນໃສ່ ໄດ້ກຶງຊຸບເປີລີນມາອັດໃສ່ນີ້ ປ່ຽນເອົາ ມັນອອກ ເອົາໂອລິງອອກ ໜ້າຈະອອກນີ້ແຫຼະ. ມາເບິ່ງດ້ານນີ້ບາດນີ້ ນີ້ເຮົາຕັ້ງຢູ່ 9 ເນາະ 8 ເຄິ່ງຫາ 9 ເນາະ ແຕ່ວ່າໂອເຄແລ້ວ ຄວາມແຮງນະ ໂຕນີ້ນະ ເພາະວ່າມັນ ຮ່ອງໂຕນີ້ມັນໃຫຍ່ເນາະ ຮ່ອງລົມໂຕນີ້ມັນເອົາໃຫຍ່ເດ້. ໂອເຄ ລໍເບິ່ງມື້ອື່ນເນາະ. ນີ້ຖືວ່າເຮົາເຕີມລົມປະໄວ້ລະ 8 ໂມງລະ 8 ໂມງກາງຄືນລະ.